ຍຸ້ມງ່າຍຢູ່ບໍ່? ບໍ່ໄດ້ພືດບໍ່? ພືດບໍ່? ແມ່ນ ມັນຍັງມີຂີ້ດິນຢູ່. ໂອ້ ຄັກຢູ່ພີ່ນ້ອງເອີຍ ຍັງຂຸ່ນເນາະ. ມາເທົ່າໃດ? 6,000 ບາດ ກໍເປັນເງິນກີບ 4 ລ້ານເນາະ. ແມ່ນ 4 ລ້ານກີບ. ກະມັນຊິພໍບໍ່? ເປັນໜີ້ໄວ້ໄດ້ ເປັນໄດ້ ຄັນບໍ່ພໍກໍໄດ້. ເອີ ບໍ່ເປັນ ເປັນໜີ້ກໍໄດ້. ໂດຍ ນັບ ລົມກັນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ ນັບເບິ່ງອ້າຍ. ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ ມອບທັນທີເດີ ພະຍາໄລຄົນລະເດີ ບັດນີ້ເດີ. ກະຍັງມີອີກງານໜຶ່ງ. ໂດຍ ໂດຍ ລະຊິໂທຫາບັດນີ້ເດີ. ໂດຍ ໂດຍ ມີແນວໃດກະຈຶ່ງວ່າກັນ. ກໍຂອບບຸນຂອບຄຸນນຳຄຸນພໍ່ຄຸນແມ່ ພໍ່ບຸນຈັນ ຄຳບຸນເຮືອງ ຄຳບຸນເຮືອງ ແມ່ອານົງ ແມ່ອານົງ ຄຳບຸນເຮືອງ. ສາທຸ ຂໍໃຫ້ເຈົ້າຢູ່ດີມີແຮງ ແລະ ໃຫ້ມີໂຊກມີລາບ ແລະ ແຕ່ນີ້ຕໍ່ໄປ. ເອົາ ໂຍກ ໂຍກ ໂຍກໃຫ້ນ້າບ່າວເບິ່ງໝູ່ດູ ຄັກຢູ່ບໍ່? ໂອ້ ເປື້ອນເບິດແລ້ວ ຮຶບ ໂຍມງ່າຍຢູ່ບໍ່? ບໍ່ໄດ້ພືດບໍ່? ພືດບໍ່? ແມ່ນ ມັນຍັງມີຂີ້ດິນ. ເອົາ ໂຍກກັນ ປ່ຽນກັນໂຍກ. ໂອ້ ຄັກຢູ່ພີ່ນ້ອງເອີຍ ຍັງຂຸ່ນເນາະ. ເຈົ້າເອົາໄມ້ມາໃສ່ເດີ ທາງນີ້ນະ ທາງໜ້ອຍນີ້ນະ ພໍດີນະ ຢືນອັນນີ້ມັນສູງໂພດ. ຄັກຢູ່ບໍ່ລູກ? ດີໃຈຕິບັດນີ້ເນາະ. ດີໃຈ. ຮັກສານີ້ເດີ ບັດນີ້ເດີ. ເວລາໂຍກມັນບໍ່ຕ້ອງງັດໄປພຸ້ນເດີ ຕ້ອງດຶງຊື່ໆ ດຶງຊື່ໆ ເອີ ໂອເຄ ມັນຈຶ່ງບໍ່ຫັກກັນນະ ຈຶ່ງບໍ່ເພໄວ. ໂດຍ ອ້າວ ໂອເຄ ສະບາຍດີເດີ. ໂດຍ ອັນນີ້ເຮົາກໍຢາກມາເວົ້າໜ້ອຍໜຶ່ງກັບທາງແມ່ໃຫຍ່ໃຈດີ ແລ້ວກະທາງພໍ່ໃຫຍ່ຫັ້ນນະ ເພິ່ນຜູ້ຝາກເງິນມາໃຫ້ນີ້ ເພິ່ນວ່າຈັ່ງຊີ້ ນ້ຳນີ້ເຈົ້າຮັບປະກັນນີ້ປີໜຶ່ງ ປີໜຶ່ງແລ້ວບໍ່? ແມ່ນໆ. ໂດຍ ດີໃຈ ຄັນຈັ່ງຊັ້ນກໍໄດ້. ເທົ່າໃດລວມ? ຮະ? ຄັນມີບັນຫາແລ້ວຂ້ອຍຊິມາແກ້. ຄັນມີ ເອີ ແຕ່ວ່າມັນມີຫວາ ມັນບໍ່ມີແລ້ວກໍແລ້ວໄປ. ເຈົ້າຕ້ອງຈົດເບີໄວ້ນີ້ກໍໄດ້ເນາະ. ຈົດຂ້າງໆນີ້ເອົາ. ແມ່ນ ໆ. ໂດຍ ລາຄາເທົ່າໃດເຈົ້າເຈາະນ້ຳນີ້ນະ? ກະອີງຕາມບາງບ່ອນນະ ບາງບ່ອນກໍຄັນໃຊ້ໄດ້ແລ້ວກໍໝື່ນປາຍ. ໂດຍ 10 ປາຍພັນນະ. ໂດຍ ບາງບ່ອນກໍ 14 ບາງບ່ອນກໍອີງຕາມມັນງ່າຍມັນຍາກ ຄືວ່າແຫຼະເນາະ. ໂດຍ ແມ່ນ. ດຽວນີ້ນະ ເຈົ້າຊິເອົາຈັກຄັນນີ້ນະ? ອັນນີ້ຮະ? ໂດຍ ຄືຂອງບໍລີຫັ້ນແຫຼະ. ຄືຂອງບໍລີບໍ່? ແມ່ນ. ໂດຍ ຊ່ຳກັນກໍເຈາະໃຫ້ບໍລີຫັ້ນແຫຼະ. ເຮົາກໍຊຳລະແລ້ວບັດນີ້ເນາະ. ເອີ ຄືວ່າຈັ່ງຊັ້ນແຫຼະ ຄັນວ່ານ້ຳມັນມີບັນຫາຫຍັງກໍໂທຫາເພິ່ນເດີ. ໂດຍ ຄັນເຈົ້າບໍ່ມີໂທລະສັບກໍຢືມໂທລະສັບພີ່ນ້ອງຫັ້ນແຫຼະ ໂທຫາເນາະ. ແມ່ນ. ເຮັດຈັ່ງໃດຊະ ຄັນມັນເພ ຄັນມັນມີເບີ ໂດຍ ເບີກັນແລ້ວມັນບໍ່ຍາກນະ. ແມ່ນແລ້ວ. ສຳລັບນ້ຳນີ້ໄດ້ແລ້ວເນາະ. ແຖວທ່ຽງໃກ້ໆນີ້ເພິ່ນມາຕັກກໍມາຕັກໄດ້ ໃຊ້ນຳກັນ ເພາະວ່າທາງແມ່ໃຫຍ່ໃຈບຸນເພິ່ນກໍວ່າ ຄັນວ່າຊິຊ່ວຍໝົດທຸກຄົນກໍ ເພິ່ນກໍບໍ່ມີງົບຫັ້ນນະ. ແມ່ນ. ບໍ່ມີງົບ ເພິ່ນວ່າ ຄັນຊິຊ່ວຍຜູ້ນີ້ຜູ້ນັ້ນອີກເດ້ ຄົນທຸກມັນກໍຫຼາຍຢູ່ ລາວວ່າ. ແມ່ນ. ມີແຕ່ວ່າໃຊ້ຢູ່ນີ້ບ່ອນດຽວ ຕັກນຳກັນ. ແມ່ນ ພີ່ນ້ອງຢູ່ໃກ້ເນາະ. ແມ່ນ ພີ່ນ້ອງນຳກັນຫັ້ນແຫຼະ. ບໍ່ແມ່ນພີ່ນ້ອງກໍມາຢູ່ໃກ້ ກໍຕ້ອງໄດ້ຕັກນຳກັນ. ແມ່ນ. ຕັກນຳກັນນີ້ແຫຼະ ເພາະວ່າດີແລ້ວເນາະ. ມັນບໍ່ມີເດ້. ມັນບໍ່ມີ. ໄກກັນກໍມັນເປັນພີ່ນ້ອງກັນແລ້ວ. ແມ່ນໆ ໄກກັນເດ້. ເປັນພີ່ນ້ອງກັນຫັ້ນແຫຼະ. ແມ່ນຄວາມແຫຼະ. ແມ່ນແຫຼະ. ແຕ່ວ່າ ຫຼັງຈາກໄດ້ນ້ຳແລ້ວ ເພິ່ນກໍໃຫ້ຮັກສາ ເວລາເຮົາໂຍມແລ້ວ ບໍ່ຕ້ອງໂຍມໄປພຸ້ນຫັ້ນລະ ບໍ່ຕ້ອງດຶງມາພີ້ແຮງຫັ້ນນະ ຕ້ອງຊື່ໆ ເພິ່ນວ່ານະ ຈຶ່ງໄດ້ໃຊ້ດົນ ຈຶ່ງມັນບໍ່ເພຫັ້ນນະ. ແມ່ນ ໆໆ ນ້ຳ ກໍໃຫ້ເຮົາໃຊ້ນະ ມັນກໍບໍ່ມີບັນຫາດອກ ມັນ ໂດຍ ມັນກໍໃຊ້ ຄືວ່າແຫຼະ ມັນທໍ່ກໍມັນໂຕດີຫັ້ນນະ. ແມ່ນ ບາງບ່ອນກໍໂຍມ ຈົນລືມພຸ້ນແຫຼະ ແມ່ນລະວ່າ ຄືຢູ່ນາຂ້ອຍກໍຈັກເທົ່າໃດປີແລ້ວ. ບໍ່ໄດ້ພ້າວຕິນີ້ ພ້າວຢູ່ບໍ່? ກໍ ໂດຍ ໂດຍ ບໍ່ພ້າວປານໃດເນາະ. ໂດຍ ຄິດວ່າຊິໄດ້ນອນຄືຢູ່ບ້ານນ້ອງກິກອີກ ມາມື້ນັ້ນລະບໍ່ເຫັນເຈົ້າແລ້ວ ວ່າໄປໃສເດ້ເນາະ. ນອນ ເຈົ້າເບິ່ງອາວຸດຂ້ອຍນີ້ ຖືມາເດ້. ໄປ ຢ້ານຄ່ຳ ໄປພະລານເລີຍມື້ນັ້ນ ໂດຍ ແລ້ວ ໂດຍ ແຕ່ຫັ້ນລະໄປພະລານ. ໂອ້ ພໍ່ແມ່ພີ່ນ້ອງເອີຍ ຖືວ່າລຽບຮ້ອຍແລ້ວ ເພິ່ນເຈາະນ້ຳກໍໄດ້ ບ່າວແກ້ວກໍຊິຊຳລະຄ່າເພິ່ນເຈາະນ້ຳຫັ້ນແຫຼະພີ່ນ້ອງ ກະບໍ່ໄດ້ຫຼາຍດອກ 6,000 ບາດພີ່ນ້ອງເອີຍ ທາງແມ່ໃຫຍ່ເພິ່ນຝາກມາກໍໄດ້ 6,000 ບາດ ເປັນເງິນກີບ 4 ລ້ານເນາະ. ແມ່ນ 4 ລ້ານກີບ. ກະມັນຊິພໍບໍ່? ເປັນໜີ້ໄວ້ເດ້ ເປັນໜີ້ໄດ້ ຄັນບໍ່ພໍກໍໄດ້. ບໍ່ເປັນ ເປັນໜີ້ກໍໄດ້. ໂດຍ ໂດຍ ນັບເບິ່ງກ່ອນ ແລ້ວລົມກັນເນາະ ໜຶ່ງ ບໍ່ຍາກ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນັບເບິ່ງອ້າຍ. ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄົບແລ້ວ ໂຕນີ້ຄົບແລ້ວບໍ່? ເບິ່ງນະເດີ ມັນນະເດີ ດຳເດີ ມຶງຢ່າເປັນຫຼັງໃສ່ຫຼາຍເດີ. ຄົບເນາະ. ແມ່ນ ເອົາ ມອບທັນທີເດີ ພະຍາຫຼາຍຄົນແລ້ວເດີ ມື້ນີ້ເດີ. ໂດຍ ຍັງມີອີກງານໜຶ່ງ. ໂດຍ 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 ລະຊິໂທຫາບັດນີ້ເດີ. ໂດຍ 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 ມີແນວໃດກໍຈຶ່ງວ່າກັນ. ໂດຍ ໂດຍ ກະ ນີ້ແຫຼະ ເຈົ້າຕາມທາງນີ້ລົງໄປພຸ້ນແຫຼະ. ຄັນຂ້ອຍບໍ່ຢູ່ ມີແຕ່ວ່າຂ້ອຍຊິໂທບອກທາງພີ່ນ້ອງເຂົາລັດຫັ້ນນະ. ແມ່ນໆ ຢູ່ໃນບ້ານຫັ້ນລະ. ໂດຍ ໂດຍ ໂດຍ. ຊິກັບແລ້ວບໍ່ບັດນີ້ ຫຼືວ່າຍັງລໍຖ້າກິນເຂົ້າກິນເມືອບໍ່? ບໍ່ ຊິເມືອກິນບ້ານແລ້ວ. ມາກິນຢູ່ບ້ານ. ມັນແລ້ວຕົກເລີຍ. ຄິດຮອດເມຍລະຕິ? ກໍບໍ່ຄິດຮອດດອກ ມາກໍໄດ້ເນາະ. ໂດຍ ດີໃຈ ດີໃຈ. ຖືວ່າໄວເນາະ. ຄິດວ່າເຈົ້າຊິໄດ້ນອນ ວ່າມັນເປັນບາງບ່ອນກໍໄດ້ນອນ. ແມ່ນ ມັນກໍເວົ້າບໍ່ຖືກ ບ່ອນໄດ້ນອນກໍໄດ້ນອນ ບ່ອນບໍ່ໄດ້ນອນກໍບໍ່ໄດ້ນອນ. ແມ່ນ. ບາງໝ່ອງກໍສອງມື້ສາມມື້ກໍມີຫັ້ນນະ. ມັນເລິກບໍ່? ເລິກ ຫຼືວ່າມັນແຂງ? ມັນແຂງ ແລ້ວມັນບໍ່ລົງ ແລ້ວມັນກໍໃຊ້ເວລາຫຼາຍ ຫຼາຍມື້. ຕ້ອງໃຊ້ອົກຊີເນາະ. ບໍ່ໄດ້ໃຊ້ບໍ່ອົກຊີ ຄືວ່າຖືມາຢູ່? ໃຊ້ກໍໃຊ້ນັ້ນແຫຼະ ໃຊ້ຕິດສຽມຕິດຫຍັງຫັ້ນແຫຼະ ຕິດເຊັດ. ໂດຍ. ເວລາເຮົາໄປຫາໝູ່ ເພາະມັນຍາກ ບາງເທື່ອໝູ່ບໍ່ເຮັດໃຫ້ກໍເສຍເວລາອີກ ບາງເທື່ອໝູ່ບໍ່ຢຸດໄປວຽກໄປຫຍັງຫັ້ນນີ້ເນາະ. ໂດຍ ໂດຍ. ຍາມນີ້ເພິ່ນງານດອງງານແຈກມາຫຍັງຫັ້ນນີ້ແຫຼະ ບາງເທື່ອຜູ້ໝູ່ຄ້ານີ້ໃຄຢູ່ ມາຕົວເອງເຮັດເອງໂລດ ມັນສະບາຍ ມັນກໍບໍ່ເສຍເວລາ. ແມ່ນ. ເພື່ອຊິບາງບ່ອນພັດບໍ່ມີລົດຈັກ ໄປຢືມລົດຈັກໃຫ້ເຈົ້າຂອງເຮືອນເຂົາຫາຢືມໃຫ້ກໍລຳບາກເຂົາອີກແບບນັ້ນ. ແມ່ນແຫຼະ. ແມ່ນແຫຼະ ຄັນຊັ້ນກໍມັນລຳບາກນັ້ນແຫຼະ ຕັງ ຄັນໝ່ອງໃດມີລົດມີລາງກໍໃຄຢູ່. ຢືມນຳເຂົາກໍໄດ້ນະ. ແມ່ນແຫຼະ. ນ້ຳມັນເຮົາກໍໃຊ້ເອົາກໍພໍ ວ່າ ແມ່ນແຫຼະ. ແບບມັນບໍ່ມີ ແບບບໍ່ມີເດ້ບາດນີ້. ຜູ້ບໍ່ມີເຈົ້າຊິໄປຢືມໃສບາດ? ຂະມັງເນາະ. ປີ້ນໄປປີ້ນມາກໍເສຍເວລາເປັນມື້ເດ້. ແມ່ນຄວາມນີ້ແຫຼະ. ແມ່ນແຫຼະ ຖ້າມັນໄກກໍ ຖ້າມັນໃກ້ໃຄຢູ່. 30 ແມັດເນາະ. ແມ່ນ. ພໍດີເປະເລີຍ ບໍ່ມີປາຍເລີຍ. ບໍ່. ພໍດີເລີຍ. ໂດຍ 4 ລ້ານກໍພໍເຈາະຢູ່ເນາະ. ແມ່ນ. ກໍບໍ່ໄດ້ແພງ ຄັນເປັນເງິນບາດກໍ 6,000 ໜຶ່ງ. ແມ່ນ. ຄັນໃຊ້ໄດ້ກໍໝື່ນປາຍ ບາງບ່ອນກໍບໍ່ຮອດ ມັນອີງຕາມບ້ານນະ ເວົ້າງ່າຍໆໄປ. ແມ່ນ. ບ້ານເຮົາເຮັດງ່າຍເຮັດຍາກ ບາງເທື່ອກໍກັນເຈື່ອນກໍຫ້າທ່ອນຫົກທ່ອນກໍມີ ແນວໄປເຮັດຢູ່ບ້ານອັນຫຍັງຂອງບໍລີ ຢູ່ທາງສະຫວັນນະ ໄປເອົາທໍ່ລົງເອົາຂຶ້ນບໍ່ໄດ້ ຖິ້ມເງິນໄປເປັນ 2-3 ລ້ານນະ. ຖິ້ມເງິນໄປ 2-3 ລ້ານນະ ເປັນ 4 ລ້ານພຸ້ນແຫຼະ ທັງນ້ຳໝອກນ້ຳມັນເນາະ. ໂດຍ. ສົມມຸດ ເປືອງກິນຢູ່. ບໍ່ ສົມມຸດວ່າເຈົ້າໄປເຈາະນີ້ ຄັນນ້ຳບໍ່ອອກນີ້ກະ ເຂົາບໍ່ໄດ້ຈ່າຍເງິນເດ້ເນາະ. ຈ່າຍ ບາງຄົນກໍເຮັດ ເພິ່ນຊ່ອຍຄ່ານ້ຳໝອກນ້ຳມັນ. ແມ່ນ ຄັນສະເພາະຂ້ອຍນີ້ຕ້ອງການຈະມາເຈາະຢູ່ເຮືອນຂ້ອຍນີ້ຄືຢູ່ ຄັນສົມມຸດ ຄືວ່າດຽວນີ້ນະ ທາງພໍ່ໃຫຍ່ແມ່ໃຫຍ່ໃຈບຸນຊ່ວຍເຫຼືອນີ້ ແບບນີ້ກໍບໍ່ຈັກຊິຈ່າຍເດ້ ຄັນມັນບໍ່ອອກ ເພິ່ນກໍເວົ້າສຳຄັນແລ້ວແຫຼະ ຄັນວ່າຊິຈ່າຍມັນກໍບໍ່ມີເງິນຫັ້ນນະ. ບາງຄົນເພິ່ນກໍໃຫ້ ບາງຄົນເພິ່ນກໍບໍ່ໃຫ້. ແມ່ນ ຄັນວ່າຂ້ອຍນີ້ຕ້ອງການວ່າຈະມາເຈາະຢູ່ເຮືອນຂ້ອຍ ຂ້ອຍກໍ ຄັນມັນບໍ່ອອກ ຂ້ອຍກໍສົ່ງຄ່ານ້ຳມູກນ້ຳມັນເຈົ້າເດີນທາງມາ. ຄັນຄືແບບນີ້ກໍບໍ່ຈັກຊິເຮັດຄືກັນແຫຼະ ຄືຮູ້ເນາະ. ໂດຍໆ. ແນວມັນບໍ່ໄດ້ເດ້ ເຮົາຊິເອົານຳກໍມັນກໍອັນນັ້ນ ແມ່ນລະວ່າ. ແມ່ນ ແມ່ນ. ແນວມັນບໍ່ໄດ້ເດ້ ຄັນມັນໄດ້ກໍເຮົາກໍໄດ້. ແມ່ນ. ໂດຍ ກໍຍັງດີເຈົ້າ. ບາງບ່ອນກໍຜູ້ຖືກ ຜູ້ມັນງ່າຍກໍຄືວ່າແຫຼະ ເພິ່ນກໍໃຫ້ຄ່ານ້ຳມັນນ້ຳມັນ 1,000 ໄປຈັ່ງຊັ້ນນະ. ແມ່ນ ແມ່ນ. ຫຼືວ່າ 400-500 ໄປຈັ່ງນັ້ນ. ແມ່ນແຫຼະ. ແມ່ນແຫຼະ ຢູ່ໃສຄືກັນ ແຕ່ວ່າເລື່ອງນີ້ກໍບໍ່ຈັກຄືກັນເນາະ ໃຫ້ບໍ່ໄດ້ ເພາະວ່າຂອງເພິ່ນຊ່ວຍເຫຼືອເດ້. ແມ່ນ. ມື້ໜຶ່ງສອງມື້ເກັບເງິນເທົ່າໃດເຈົ້ານະ? ຮະ? ຄັນມັນໄວນີ້ ມີບໍ່ບ່ອນຈະໄປຕໍ່ອີກ? ບໍ່ມີແຫຼະ ມີແຕ່ອັນນັ້ນກໍພັກດອງພີ່ນ້ອງຢູ່ບ້ານຫັ້ນແຫຼະ. ບໍ່? ມື້ແຮມ 8 ຄ່ຳແລ້ວ. ຕາຢາກໄປນຳເດ້ ເວົ້າເລື່ອງດອງ ຂ້ອຍແຮ່ງມັກຢູ່ໃດ໋ ໄປກິນຟຣີນີ້. ໂອ້ ກິນກໍຄືວ່າແຫຼະເນາະ. ກິນກໍມັນບໍ່ຢາກຊ່ຳນະ. ແມ່ນແຫຼະ. ຢາກ ເຫັນແລ້ວກໍໄດ້ເຫັນຊີ້ນຫຼາຍກໍໄດ້. ແມ່ນແຫຼະ. ແມ່ນ ຍາມເຮົາໄປເຮັດວຽກ ຍາມໄຮ່ຍາມນາ ຄິດຢາກ ແມ່ນລະວ່າ. ແມ່ນ. ຄັນຍາມກິນເລີຍໆນີ້ກໍ ໂອ້ ມັນກໍ ແມ່ນ ກິນບໍ່ໄດ້ຄືກັນ. ຍາມຄິດຢາກນີ້ກະຍາມຫິວເຂົ້າຫັ້ນແຫຼະ ວ່າຊັ້ນໆຊະ. ແມ່ນ. ຄັນກິນເຂົ້າອີ່ມແລ້ວບໍ່ຄິດອີຫຍັງເລີຍ. ແມ່ນ. ຄືເຮົານີ້ກະ ຄັນໄດ້ຈ້ຳເກືອແລ້ວ ແລ້ວໄປໂລດເດ້ເຂົ້າ. ຄືວ່າແລ້ວຍາມນີ້ມັນມີແຕ່ດອງກັບຫັ້ນນີ້ເນາະ. ແມ່ນແຫຼະ. ດອງມາຫຍັງຫັ້ນນີ້ ມັນກໍ ສ່ວນຫຼາຍມັນກໍມີແຕ່ງານດອງຂຶ້ນເຮືອນມາຫຍັງໄປແນວນັ້ນ. ຍາມນີ້ແມ່ນຄວາມ. ໂດຍ. ໂອ້ຍເນາະ ເຈົ້າເມືອນີ້ ແຕ່ນີ້ຮອດພຸ້ນ ກະວ່າຈັກໂມງ ຈັກຫຼັກເກາະ? ໂຢ ຫຼາຍຫຼັກເຕີບເດ້ເນາະ. ຈາກນີ້ໄປຫາກຸດຢູ່ເມືອງນີ້ກໍ ມັນກໍ ປະມານ ກຸດຫີນບໍ? ແມ່ນ. ແມ່ນແຫຼະ. ບ້ານກຸດຫີນ. ຈາກເມືອງເຂົ້າໄປຫາກໍເທົ່າໃດ 10 ກັບ 10 ປາຍພຸ້ນແຫຼະເນາະ. ກາຍບໍ່ຫີນສິວໄປເດ້ເນາະ. ມັນບໍ່ແມ່ນໄປທາງຫີນສິວ ຫີນສິວ ບໍ່ແມ່ນບໍ? ສົມມຸດວ່າຫີນສິວມັນຊິໄປຈັ່ງຊີ້ ຂ້ອຍກໍຂຶ້ນເໜືອບັດນີ້ ທາງນາປອດພຸ້ນແຫຼະ. ໄປທາງນາປອດເນາະ. ໂອ້ ໄປທາງນາປອດນາຍ້ອນນີ້ເນາະ. ໄປທາງຊີ້ລະ. ແມ່ນ ເຄີຍໄປຢູ່ນີ້ກໍໄດ້. ໄປບ້ານນາປອດນະ ໄປກັບເຮຍຕ້ອງຄືເກົ່າ. ຕອນລາວຍັງບໍ່ທັນເສຍເດ້ ຂ້ອຍໄປຮຽນຢູ່ເຊໂນ ຂ້ອຍກໍຍັງນ້ອຍຢູ່ ຫາກລາວແພງບໍ່ໄດ້ ຂ້ອຍໄປເຮັດວຽກນຳລາວເດ້ ຢູ່ບ້ານພັກລາວ ໄປນຳລູກສາຍລາວ ແລ້ວກໍໄປໄຖນາໄປດຳນາຊ່ອຍ. ແລ້ວຢູ່ພຸ້ນນະ ໃຜຢູ່ເນາະ ສວນລາວຢູ່ພຸ້ນນະ ດຽວນີ້. ຢູ່ໃສ? ເອົ້າ ສວນລາວຢູ່ພຸ້ນນະເດ້ ທາງຂຶ້ນສະລານ. ມີຢູ່ບໍ່? ບໍ່ແມ່ນບໍ່ຊັ້ນນະ ບໍ່ແມ່ນຂອງເຮຍຕ້ອງບໍ່? ຈັກຄືກັນ ຄັນຢູ່ເຊໂນນະ ເຮົາຮູ້ຢູ່ພຸ້ນນະ. ໄປ ໄດ້ຍິນເຂົາເວົ້າແລ້ວວ່າຂອງເຮຍຕ້ອງ ເຮຍຕ້ອງ. ຄືອາດຈະມີດອກປານນັ້ນແຫຼະເນາະ. ຈັກຜູ້ໃດລະ. ແມ່ນ ຕະຫຼາດຫັ້ນນີ້ກໍຍັງ ລາວກໍຍັງມີເນາະ. ແມ່ນ ລາວກໍຍັງມີຊື່ຢູ່. ບ້ານພອກບ້ານພັກຢູ່ໃສຊິບໍ່ມີຂອງລາວ. ແມ່ນ. ນັ້ນໆ ເດີ ບ່າວແກ້ວເດີ. ໂດຍໆ ກັບມາແລ້ວບາດນີ້ເດີ. ດີມີແຮງ ດີມີແຮງ ຕົກມາໄປໄດ້ປີໃໝ່ ເດີນທາງປອດໄພເດີ. ໂດຍໆ ຂອບໃຈຫຼາຍ. ຂ້ອຍບໍ່ຮູ້ແຫຼະ ຈັກຊິປອດໄພບໍ່. ຢ້ານຊິໄປຫານ້ອງແປ້ງອີກ ຈັ່ງໃດກໍໄດ້. ຊິໄດ້ໄປຢູ່ມື້ນີ້ກໍໄດ້. ມື້ນີ້ໄປຫານ້ອງແປ້ງນະ ເມືອເລີຍເນາະ. ແມ່ນ ເມືອເລີຍ. ບາງເທື່ອກໍເມືອຄ້າຍ ບາງເທື່ອກໍຊິບໍ່ໄດ້ເມືອດອກ ຊິເມືອເຮືອນ. ເມຍກໍຖ້າດົນແລ້ວເດ້ ບໍ່ໄດ້ມາຫາເມຍ ອີ່ຫຼີໃດ ເວົ້າອີ່ຫຼີ. ເມືອຄ້າຍບໍ່? ຢູ່ຄ້າຍບໍ່? ປົກກະຕິ. ແມ່ນ ຢູ່ຄ້າຍ. ຂ້ອຍກໍເຮັດວຽກນຳເຂົາຢູ່. ຍາດເວລາໄປເນາະ. ແມ່ນ ຍາດເວລາໄປ. ປອກໆຕອກແຕກນີ້ແຫຼະ ລັກໄປກໍໄດ້. ກໍບໍ່ໄດ້ລັກດອກ ກໍຂອບເພິ່ນຢູ່. ແມ່ນ ລັກໄປເມືອ ເພິ່ນວ່າ ໂອ້ ບໍ່ເອົາໄດ້ ອອກແລ້ວ. ແມ່ນ ນາເວນເນາະ. ອອກກໍຈຳເປັນແຫຼະ ຈຳເປັນແຫຼະ ຖ້າລັກເປັດລັກໄກ່ເຂົາພຸ້ນແຫຼະ. ໂຍ. ໃຫ້ນະເດີ ພໍ່ແກ້ວເດີ. ໂດຍ ໂດຍ ຂອບໃຈ ຂອບໃຈ. ມື້ໜ້າຈຶ່ງພໍ້ກັນໃໝ່. ໂດຍ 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 ໂດຍ. ນີ້ມານັ່ງ. ຈື່ຢູ່ບໍ່ ຊື່ເພິ່ນຜູ້ຝາກເງິນ? ບໍ່ຈື່ໄດ້. ເອົ້າ ຂ້ອຍມາບອກເລີຍຕອນນັ້ນກໍໄດ້ ກໍໄດ້ວ່າຈື່. ບໍ່ຈື່ຄືວ່າ ລາວນະຊື່ພໍ່ບຸນຈັນ ຄຳບຸນເຮືອງ ແລ້ວກະແມ່ອານົງ ຄຳບຸນເຮືອງ. ດຽວນີ້ບ່າວແກ້ວຢາກໃຫ້ເຈົ້ານະອວຍພອນເພິ່ນແດ່ເນາະ. ຜູ້ໃຫຍ່ໃຈດີຜູ້ຝາກເງິນມາໃຫ້ ເຈົ້າເຮັດນ້ຳບາດານກໍລຽບຮ້ອຍແລ້ວ ເພິ່ນມາເຈາະ ມາ ກໍໄດ້ໃຊ້ສະບາຍແລ້ວຕິບັດນີ້ເນາະ. ແມ່ນ ຈຶ່ງບໍ່ໄດ້ໄປຫາບບ່ອນອື່ນ. ແມ່ນແຫຼະ. ແລ້ວກໍມີແຕ່ວ່າລາວກໍໃຫ້ສະດວກແລ້ວ. ແມ່ນ. ຢາກໃຫ້ເຈົ້າອວຍພອນເພິ່ນແດ່. ຂໍຢູ່ດີມີແຮງເພິ່ນກໍໄດ້. ເອົາເນາະ ນີ້ກະ ຂໍຂອບບຸນຂອບຄຸນນຳຄຸນພໍ່ຄຸນແມ່ ພໍ່ບຸນຈັນ ຄຳບຸນເຮືອງ ຄຳບຸນເຮືອງ ແມ່ອານົງ ແມ່ອານົງ ຄຳບຸນເຮືອງ. ສາທຸ ຂໍໃຫ້ເຈົ້າຢູ່ດີມີແຮງແລະ ໃຫ້ມີໂຊກມີລາບແລະ ແຕ່ນີ້ຕໍ່ໄປເນາະ ໄດ້ຝາກເງິນມາໃຫ້ນ້ອງອຶ່ງນ້ອງຕັນໄດ້ທັງສ້າງໄດ້ແລ້ວບາດນີ້ເນາະ ແລ້ວກະຕໍ່ໄປກະຂໍໃຫ້ເຈົ້າມີສຸຂະພາບເຂັ້ມແຂງ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ສົມມຸ່ງມາດປາດຖະໜາເດີແມ່ເອີຍ ພໍ່ເອີຍ. ໃຫ້ເຈົ້າປາສະຈາກໂລກໄພໄຂ້ເຈັບ ບໍ່ໃຫ້ມາບຽດບຽນແລະ ໃຫ້ເຈົ້າຢູ່ດີມີສຸກແລະ ແຕ່ນີ້ຕໍ່ໄປແລ້ວກະ ຂໍໃຫ້ລ່ຳລວຍ ລ່ຳລວຍແຫຼະ ສາທຸ. ໂດຍທາງບ່າວແກ້ວກໍຝາກບອກແມ່ໆເພິ່ນເນາະ ແລ້ວກະທາງພໍ່ບຸນຈັນ ເພາະວ່າດຽວນີ້ບ່າວແກ້ວກໍມາເບິ່ງມາຕິດຕາມຕາມພໍ່ແມ່ບອກຫັ້ນແຫຼະວ່າໃຫ້ບ່າວແກ້ວຈັດການເອງເນາະ ຫຼັງຈາກຝາກເງິນມາແລ້ວເນາະ. ຫາກດຽວນີ້ກະເພິ່ນມາເຈາະນ້ຳກະລຽບຮ້ອຍແລ້ວພີ່ນ້ອງເນາະ ແລ້ວກະທາງພໍ່ກະໄດ້ຮູ້ໄດ້ເຫັນ ແລ້ວກະທາງແມ່ກະໄດ້ ແລ້ວກະເພິ່ນມາເຈາະກະຖືວ່າໄວເຕີບ ໄລຍະຊົ່ວໂມງກະປະມານ ເພິ່ນມາເຈາະກະ ລາວມາຮອດຈັກໂມງກໍ 9 ບໍ? ປະມານ 8 ໂມງ ລາວມາ 8 ໂມງ ມາແລ້ວກະຍັງບໍ່ໄດ້ເຮັດ ລາວຈອດນະກະເຫິງເຕີບ. ໂດຍ ລາວຈອດປະມານ 9 10 11 3 ໂມງລຽບເນາະ. ໂດຍ 3 ໂມງຖືວ່າລຽບຮ້ອຍ ເພິ່ນເຈາະນະ ກະຖືວ່າຕອນນີ້ກະສຳເລັດລຽບຮ້ອຍແລ້ວ ທາງເຈາະນ້ຳກະໄດ້ ເງິນຄຳກະລູກກະຊຳລະໃຫ້ເພິ່ນລຽບຮ້ອຍແລ້ວ ແມ່ກະໄດ້ ຂໍໃຫ້ແມ່ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ທັງພໍ່ບຸນຈັນ ແລ້ວກະແມ່ອານົງເດີ. ທາງບ່າວແກ້ວກະດີອົກດີໃຈຫຼາຍໆ ທີ່ວ່າຝາກຊ່ວຍເຫຼືອທາງນ້ອງໆເພິ່ນເຈາະນ້ຳຫັ້ນນະ ກະລຽບຮ້ອຍເນາະພີ່ນ້ອງເນາະ. ກະຂໍຢູ່ດີມີແຮງເດີ ໄປໃສມາໃສກະມີຄົນຮັກຄົນແພງເດີແມ່ເດີ. ຂໍຂອບໃຈເດີແມ່ເດີ ບາຍບາຍ.